ລາວ-ຈີນ ຮັດແໜ້ນສາຍພົວພັນມິດຕະພາບ ແລະ ການຮ່ວມມືຮອບດ້ານ ໝັ້ນຄົງຍາວນານຕາມທິດຊີ້ດີ ແລະ ຄູ່ຮ່ວມຊະຕາກຳ. ວັນທີ 30 ມິຖຸນາ 2025 ທີ່ຫ້ອງວ່າການນະຄອນຫຼວງວຽງຈັນ ມີພິທີພົບປະສອງຝ່າຍ ລະຫວ່າງຄະນະຜູ້ແທນສະພາປະຊາຊົນນະຄອນຫຼວງວຽງຈັນ ນຳໂດຍສະຫາຍນາງ ລຳພອຍ ສີອັກຂະຈັນ ກຳມະການປະຈຳພັກ, ຮອງປະທານສະພາປະຊາຊົນນະຄອນຫຼວງວຽງຈັນ ແລະ ຄະນະສະພາຜູ້ແທນປະຊາຊົນແຂວງກວາງຕຸ້ງ ນຳໂດຍສະຫາຍ ລຸຍ ເຢເສີງ ຄະນະພັກຂອງຄະນະກຳມະການປະຈຳສະພາຜູ້ແທນປະຊາຊົນແຂວງກວາງຕຸ້ງ ສປ ຈີນ ພ້ອມດ້ວຍຄະນະສອງຝ່າຍເຂົ້າຮ່ວມ. ການພົບປະສອງຝ່າຍໃນຄັ້ງນີ້ ເພື່ອເປັນການຈັດຕັ້ງຜັນຂະຫຍາຍ ແລະ ເປັນຕົວແບບທີ່ດີໃນການປະກອບສ່ວນໃຫ້ແກ່ການຮັດແໜ້ນສາຍພົວພັນມິດຕະພາບ ແລະ ການຮ່ວມມືຮອບດ້ານໝັ້ນຄົງຍາວນານຕາມທິດຊີ້ດີ ແລະ ຄູ່ຮ່ວມຊະຕາກຳລາວ-ຈີນ ເຂົ້າໃນການພັດທະນາທາງດ້ານຊັບພະຍາກອນມະນຸດ ພື້ນຖານໂຄງລ່າງຂອງນະຄອນຫຼວງວຽງຈັນ. ນອກຈາກນີ້ ຍັງເປັນການເສີມສ້າງຮັບຮູ້ຄວາມເຂົ້າໃຈ, ບົດຮຽນປະສົບປະການເຊິ່ງກັນແລະກັນ ໃນຂົງເຂດການຮ່ວມມືດ້ານສະພາປະຊາຊົນຂັ້ນແຂວງ, ດ້ານວິຊາການ ກໍຄືວິຊາສະເພາະ ແລະ ການຄຸ້ມຄອງເສດຖະກິດສັງຄົມ, ໂດຍສະເພາະແມ່ນປະສົບປະການ ແລະ ຮູບແບບວິທີການດຳເນີນກ່ຽວກັບວຽກງານນະໂຍບາຍ, ລະບຽບກົດໝາຍ, ດ້ານການກວດກາຕິດຕາມງົບປະມານ ແລະ ບັນຫາອື່ນໆທີ່ພວກເຮົາມີຄວາມສົນໃຈຮ່ວມກັນ. ໃນພິທີພົບປະທັງສອງຝ່າຍ ໄດ້ລາຍງານສະພາບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມຂອງນະຄອນຫຼວງວຽງຈັນ ແລະ ແຂວງກວາງຕຸ້ງ, ພ້ອມທັງແລກປ່ຽນບົດຮຽນໃນຫຼາຍດ້ານ ກ່ຽວກັບວຽກງານຂອງສະພາປະຊາຊົນ, ໂດຍສະເພາະພາລະບົດບາດດ້ານການຕິດຕາມກວດກາ ທີ່ຕິດພັນກັບການກວດກາງົບປະມານ, ເຊິ່ງສອງຝ່າຍໄດ້ສະແດງຄວາມຊົມເຊີຍ ແລະ ຕີລາຄາສູງຕໍ່ການພົວພັນມິດຕະພາບໃນການຮ່ວມມືທີ່ເປັນມູນເຊື້ອທີ່ດີ ລະຫວ່າງ ສປປ ລາວ ແລະ ສປ ຈີນ ໃນໄລຍະຜ່ານມາ ແລະ ຈະສືບຕໍ່ຊຸກຍູ້ການພົວພັນຮ່ວມມືສອງສະພາໃນຕໍ່ໜ້າໃຫ້ມີຄວາມເລິກເຊິ່ງຍິ່ງຂຶ້ນ. ໃນຕອນທ້າຍຂອງການພົບປະດັ່ງກ່າວ, ຄະນະຜູ້ແທນສະພາປະຊາຊົນແຂວງກວາງຕຸ້ງ ຍັງໄດ້ມອບງົບປະມານຊ່ວຍເຫຼືອຈຳນວນ 50,000 ໂດລາສະຫະລັດ ເພື່ອນຳໃຊ້ເຂົ້າໃນວຽກງານການພັດທະນາກິລາໃຫ້ແກ່ນະຄອນຫຼວງວຽງຈັນ ເນື່ອງໃນໂອກາດຄົບຮອບ 10 ປີ ແຫ່ງການສ້າງຕັ້ງນະຄອນຫຼວງ ແລະ ແຂວງມິດຕະພາບລະຫວ່າງນະຄອນຫຼວງວຽງຈັນ ແລະ ແຂວງກວາງຕຸ້ງ.